ບົດແນະນຳໃນການຈັດທັດສະນະສຶກສາ. ການຈັດທັດສະນະສຶກສານີ້ກໍເປັນວິທີການໜຶ່ງໃນການສົ່ງເສີມໃຫ້ຊາວກະສິກອນຮຽນຮູ້ໃນການຈັດຕັ້ງປະຕິບັດກິດຈະກຳ ແລະ ການຂະຫຍາຍກິດຈະກຳອອກສູ່ທາງກວ້າງເທື່ອລະກ້າວ. ດັ່ງນັ້ນ, ເພື່ອເຮັດໃຫ້ການດຳເນີນການຈັດທັດສະນະສຶກສາໃຫ້ໄດ້ຮັບຜົນດີ, ພວກເຮົາມີບາງຂໍ້ແນະນຳໃນການຈັດ ແລະ ຂັ້ນຕອນໃນການຈັດທັດສະນະສຶກສາດັ່ງຕໍ່ໄປນີ້. ຂັ້ນຕອນທີໜຶ່ງ ແມ່ນຂັ້ນຕອນການຕັ້ງຈຸດປະສົງຂອງການຈັດທັດສະນະສຶກສາ. ການຕັ້ງຈຸດປະສົງຂອງການໄປຈັດທັດສະນະສຶກສາຕ້ອງໃຫ້ຈະແຈ້ງວ່າຢາກໃຫ້ຊາວກະສິກອນໄປຮຽນຮູ້ກິດຈະກຳອັນໃດ, ຢູ່ໃສ, ເມື່ອຊາວກະສິກອນໄປແລ້ວຈະໄດ້ບົດຮຽນອັນໃໝ່ອັນໃດ ເພື່ອຊ່ວຍໃນການຂະຫຍາຍກິດຈະກຳຂອງເຂົາເຈົ້າໃນອະນາຄົດ. ຂັ້ນຕອນທີສອງ ແມ່ນການກະກຽມກ່ອນການໄປທັດສະນະສຶກສາ. ໃນຂັ້ນຕອນການກະກຽມນີ້, ພວກເຮົາຕ້ອງມີການກະກຽມບ້ານເຈົ້າພາບ ວ່າພວກເຮົາຈະໄປຈັກຄອບຄົວ, ຈະໄປເບິ່ງຈັກກິດຈະກຳ. ນອກຈາກການກະກຽມບ້ານເຈົ້າພາບແລ້ວ, ພວກເຮົາຄວນມີການກະກຽມແຂກທີ່ຈະໄປຮ່ວມໃນການຈັດທັດສະນະສຶກສາຄັ້ງນີ້ ວ່າມີຈຳນວນຄົນເທົ່າໃດ. ດີແທ້ໃນການຈັດທັດສະນະສຶກສາບໍ່ໃຫ້ຈຳນວນຄົນເກີນ 15 ຄົນ. ນອກຈາກນີ້, ພວກເຮົາຕ້ອງມີການກະກຽມດ້ານງົບປະມານ ແລະ ພາຫະນະໃນການໄປທັດສະນະສຶກສາ. ກ່ອນໄປທັດສະນະສຶກສາ, ພວກເຮົາຄວນກະກຽມຄວາມພ້ອມໃຫ້ລະອຽດ ເຊັ່ນ ຈະຕ້ອງມີການແບ່ງໜ້າວຽກຄວາມຮັບຜິດຊອບໃຫ້ແຕ່ລະຄົນ ວ່າຜູ້ໃດຈະເປັນຜູ້ນຳພາສົນທະນາ, ໃຜຈະເປັນຜູ້ບັນທຶກ, ພ້ອມກັບການວາງແຜນວ່າພວກເຮົາຈະໄປວັນທີເທົ່າໃດ, ພ້ອມກັບແຈ້ງໃຫ້ເຈົ້າພາບຮັບຊາບ. ຂັ້ນຕອນທີສາມ ແມ່ນຂັ້ນຕອນການໄປທັດສະນະສຶກສາຕົວຈິງ. ເມື່ອພວກເຮົາເດີນທາງໄປເຖິງສະຖານທີ່ໃນການທັດສະນະສຶກສາ, ຜູ້ນຳພາຄວນນຳສະເໜີຈຸດປະສົງໃນການມາທັດສະນະສຶກສາ ແລະ ແນະນຳແຂກທີ່ເຂົ້າຮ່ວມໃຫ້ເຈົ້າພາບຊາບ, ເພື່ອເປັນການທຳຄວາມລຶ້ງເຄີຍລະຫວ່າງແຂກ ແລະ ເຈົ້າພາບ. ຫຼັງຈາກນັ້ນໃຫ້ເຈົ້າພາບນຳສະເໜີສະພາບການຈັດຕັ້ງປະຕິບັດກິດຈະກຳສູ່ແຂກທີ່ມາເຂົ້າຮ່ວມຟັງ, ພ້ອມມີການສົນທະນາໄປພ້ອມ. ຖ້າຍັງຈຸດໃດທີ່ເຈົ້າພາບນຳສະເໜີຍັງບໍ່ຄົບຖ້ວນ, ພະນັກງານຜູ້ຮັບຜິດຊອບຄວນຊີ້ແຈງເພີ່ມເຕີມ ເພື່ອໃຫ້ຈະແຈ້ງ ແລະ ຊັດເຈນຍິ່ງຂຶ້ນ. ຫຼັງຈາກນັ້ນ, ພວກເຮົາກໍມີການລົງຢ້ຽມຢາມການຈັດຕັ້ງປະຕິບັດກິດຈະກຳຕົວຈິງຂອງແຕ່ລະຄອບຄົວ, ພ້ອມມີການສົນທະນາ ສາທິດຕົວຈິງ ແລະ ແລກປ່ຽນບົດຮຽນໄປຕາມແຕ່ລະຂັ້ນຕອນຂອງແຕ່ລະກິດຈະກຳ. ເມື່ອສຳເລັດການຢ້ຽມຢາມແຕ່ລະຈຸດ, ຄວນກ່າວຄຳຂອບໃຈຕໍ່ກັບເຈົ້າພາບທີ່ຕອບສະໜອງດ້ານຂໍ້ມູນ, ດ້ານເວລາໃຫ້ແກ່ການຈັດທັດສະນະສຶກສາໄດ້ຮັບຜົນສຳເລັດ. ພ້ອມກັນນີ້ກໍມີການມອບຂອງຂວັນ ແລະ ຖ່າຍຮູບໄວ້ເພື່ອເປັນທີ່ລະນຶກໃນການຈັດທັດສະນະສຶກສາຄັ້ງນີ້. ຂັ້ນຕອນທີສີ່ ແມ່ນຂັ້ນຕອນການທົບທວນການຈັດທັດສະນະສຶກສາ. ຫຼັງຈາກສຳເລັດການທັດສະນະສຶກສາ, ກ່ອນກັບບ້ານ, ຜູ້ນຳພາຄວນຊອກສະຖານທີ່ເໝາະສົມໃນການທົບທວນການຈັດທັດສະນະສຶກສາຄັ້ງນີ້ວ່າ ຊາວກະສິກອນໄດ້ເຫັນ, ໄດ້ຮຽນຮູ້ອັນໃດແດ່ທີ່ເປັນບົດຮຽນອັນໃໝ່ຈາກການທັດສະນະສຶກສາຄັ້ງນີ້, ພ້ອມກັບວາງແຜນເພື່ອເຜີຍແຜ່ລົງສູ່ຊຸມຊົນ. ຂັ້ນຕອນທີຫ້າ ແມ່ນຂັ້ນຕອນເຜີຍແຜ່ຜົນການທັດສະນະສຶກສາລົງສູ່ຊຸມຊົນ. ໃນການເຜີຍແຜ່ລົງສູ່ຊຸມຊົນນີ້, ພວກເຮົາຄວນມີການຈັດກອງປະຊຸມບ້ານຂຶ້ນ, ໂດຍໃຫ້ຕົວແທນໄປທັດສະນະສຶກສາຂຶ້ນລາຍງານຜົນການທັດສະນະສຶກສາດັ່ງກ່າວ ແລະ ບົດຮຽນທີ່ຖອດຖອນໄດ້ຈາກການທັດສະນະສຶກສາຄັ້ງນີ້. ພ້ອມດຽວກັນນີ້, ຜູ້ນຳພາຄວນໃຫ້ຄຳຊີ້ແນະຊ່ວຍຕົວແທນຜູ້ໄປທັດສະນະສຶກສາ ແລະ ເນັ້ນໜັກໃນບາງຈຸດທີ່ຍັງເຫັນວ່າບໍ່ຈະແຈ້ງ, ພ້ອມກັບວາງແຜນໃນການຈັດຕັ້ງປະຕິບັດກິດຈະກຳໃນອະນາຄົດຮ່ວມກັບຊາວບ້ານ. ທັງໝົດນີ້ແມ່ນບາງຂໍ້ແນະນຳໃນການທັດສະນະສຶກສາ, ແຕ່ໃນການປະຕິບັດຕົວຈິງຂອງທ່ານອາດມີການປັບປ່ຽນໄປຕາມສະຖານະການ. ແຕ່ຖ້າຢາກເຮັດໃຫ້ການຈັດທັດສະນະສຶກສາໃຫ້ໄດ້ຮັບຜົນດີນັ້ນ, ພວກເຮົາຕ້ອງມີການຈັດຕັ້ງປະຕິບັດໄປ ພ້ອມທັງຖອດຖອນບົດຮຽນໄປພ້ອມ, ຈະເຮັດໃຫ້ມີຜົນໄດ້ຮັບຍິ່ງຂຶ້ນ. ຖ້າທ່ານໃດມີຄວາມສົນໃຈໃນການຈັດທັດສະນະສຶກສາ, ສາມາດຕິດຕໍ່ ແລະ ສອບຖາມຂໍ້ມູນເພີ່ມເຕີມໄດ້ທີ່ ໂຄງການຂະຫຍາຍວິທີການລ້ຽງສັດອອກສູ່ທາງກວ້າງ, ສຳນັກງານຕັ້ງຢູ່ກອງສົ່ງເສີມ ກະຊວງກະສິກຳປ່າໄມ້ ນະຄອນຫຼວງວຽງຈັນ, ໂທລະສັບ 021 732 309.